ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຊິມາຕັ້ງ ID ອັບເດດລ່າສຸດປີ 2025 ເນາະ ມາຕັ້ງໃຫ້ເບິ່ງ. ທຳອິດກະຖ້າວ່າເຮົາມີສັນຍານຊິມກະໃສ່ເລີຍເນາະ ຫຼືວ່າບໍ່ມີກະເຊື່ອມ Wi-Fi ໃສ່ເນາະ. ໃຫ້ມາເຂົ້າການຕັ້ງຄ່ານີ້ເລີຍເນາະ. ແບັກອອກກ່ອນເດີ ຕົວນີ້ເນາະ. ຫຼັງຈາກນັ້ນໃຫ້ເລື່ອນໃສ່ຄຳວ່າບັນຊີ Apple ເນາະ. ຫຼັງຈາກນັ້ນໃຫ້ກົດໃສ່ນີ້ເນາະ ຕົວນີ້ເລີຍເນາະ. ໄມ່ມີບັນຊີ Apple ໃຊ່ໄໝ? ກົດໃສ່ເລີຍເນາະ ບໍ່ມີເນາະ. ນີ້ເນາະ ກົດໃສ່ແລ້ວມັນຊິເດ້ງຂຶ້ນມາຈັ່ງຊີ້ເນາະ. ເດ້ງຂຶ້ນມາແລ້ວໃຫ້ເຮົາຕັ້ງຊື່ໃສ່ເນາະ. ຕັ້ງຈັ່ງໃດກໍໄດ້ເດີ ຊື່ອີງຕາມຜູ້ມັກຜູ້ຊອບເນາະ ວ່າກັນໄປ. ນີ້ ມັກຈັ່ງໃດກໍຕັ້ງໃສ່ເນາະ ເປັນພາສາອັງກິດກໍໄດ້ ເປັນພາສາໄທກໍໄດ້ເນາະ. ຫຼັງຈາກນັ້ນແລ້ວກໍໃຫ້ມາຕັ້ງຕົວນີ້ ໃຫ້ໃສ່ອາຍຸຊິຫຼາຍໆແດ່ໜ້ອຍໜຶ່ງເດີ ຈັ່ງໄດ້ເດີ. ນີ້ປະມານນີ້ເນາະ. ຫຼັງຈາກນັ້ນກໍດຳເນີນຕໍ່ເລີຍ. ນີ້ເນາະ ກໍຊິບໍ່ແຈ້ງປານໃດ ນີ້ເນາະ ຄ່ອຍໆເບິ່ງໄປເນາະ. ຫຼັງຈາກນັ້ນມັນໃຫ້ໃສ່ອີເມວທີ່ຢູ່ ເຮົາກໍບອກວ່າ ໄມ່ມີທີ່ຢູ່ອີເມວໃຊ່ໄໝ? ກົດໃສ່ເລີຍເນາະ ບໍ່ມີເນາະ. ຫຼັງຈາກນັ້ນຮັບທີ່ຢູ່ iCloud ເລີຍ ກົດໃສ່ສ່ຳນີ້ເນາະ. ຫຼັງຈາກນັ້ນແລ້ວກໍພິມໃສ່ເນາະ ເຮົາຊິພິມໃສ່ວ່າ TK ເຮົາຊິໃສ່ແບບງ່າຍໆເນາະ TKTLOP DEE ສ່ຳນີ້ເນາະ. ແລ້ວກໍລອງດຳເນີນເບິ່ງເນາະ ຖ້າມັນບໍ່ຖືກກໍປ່ຽນອີກ. ນີ້ເນາະ ສະແດງວ່າໄດ້ເນາະ ສ້າງທີ່ຢູ່ເລີຍເນາະ. ຫຼັງຈາກນັ້ນໃຫ້ມາລະບຸລະຫັດເນາະ. ລະຫັດນີ້ພີ່ນ້ອງຊິລະບຸຈັ່ງໃດກໍໄດ້ເນາະ ແຕ່ວ່າເຮົາຊິຂຶ້ນຕົ້ນດ້ວຍຕົວ M ເນາະ ແລ້ວກໍ 11 22 33 ແລ້ວກໍຕົວ K ເນາະ M 11 22 33 K ນ້ອຍ. ໃນການຕັ້ງລະຫັດນີ້ມັນຕ້ອງມີຕົວໃຫຍ່ກັບຕົວນ້ອຍເນາະລົງທ້າຍ. ຫຼັງຈາກນັ້ນແລ້ວກໍດຳເນີນຕໍ່ໄປເລີຍເນາະ ໃຫ້ເບິ່ງແບບໃກ້ໆເນາະ. ຫຼັງຈາກນັ້ນໃຫ້ມາໃສ່ເບີເນາະ ຫາເບີ ມາໃສ່ເບີ ແລ້ວກະໃຫ້ມັນສົ່ງລະຫັດຢືນຢັນມາແລ້ວກໍໄດ້ເນາະ. ໃນການໃສ່ເບີນີ້ເຮົາຊິເຊັນເຊີໄວ້ເນາະ ເຮົາຊິກົດອອກກ່ອນເນາະ. ຫຼັງຈາກນັ້ນໃຫ້ເຮົາໄປເບິ່ງເບີເນາະ ເບິ່ງເບີແລ້ວກໍມາຂຽນໃສ່ ເພາະເຮົາຕັ້ງໃສ່ນີ້ເບີບໍ່ໄດ້ເອົາໃສ່ເຄື່ອງໄວ້ເນາະ ເອົາໄວ້ຢູ່ນອກເຄື່ອງອື່ນເນາະ. ເບິ່ງເບີກະ 02 988 77 807 ເນາະ ນີ້ເນາະ ຕາມນີ້ເບີກໍໄດ້ໃສ່ເຂົ້າໄປແລ້ວ. ຫຼັງຈາກໃສ່ເຂົ້າໄປແລ້ວກໍດຳເນີນຕໍ່ເນາະ ດຳເນີນ ນີ້ເນາະ ເຂົາຊິສົ່ງລະຫັດມາໃຫ້ເນາະ. ສົ່ງລະຫັດເບີນະ ເຮົາປະຢູ່ເຄື່ອງອື່ນພຸ້ນເນາະ ນີ້ເນາະ ເຂົາຊິສົ່ງມາໃຫ້ແບບນີ້ເນາະ ເບີຢູ່ເຄື່ອງອື່ນເນາະ. ຫຼັງຈາກນັ້ນກໍໃຫ້ເຮົາມາກົດໃສ່ເລີຍເນາະ 753 469. ຫຼັງຈາກນັ້ນໃຫ້ກົດດຳເນີນຕໍ່ເລີຍເນາະ ດຳເນີນໄປເລີຍເນາະ. ນີ້ເນາະ ຫຼັງຈາກນັ້ນເຮົາຊິຍ້ອນລົງມາຄືນ ໃຫ້ກົດຍອມຮັບເລີຍເນາະ. ນີ້ເນາະ ຍອມຮັບແບບນີ້ເນາະ ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ. ໃຊ້ເວລາຢູ່ເນາະ ກໍບໍ່ເຖິງ 10 ນາທີດອກເນາະ ຕັ້ງແທ້ໆບໍ່ເຖິງ 10 ນາທີເນາະ. ວ່າອິນເຕີເນັດມັນຢາກຊ້າແດ່ນະ ຖ້າອິນເຕີເນັດໄວກໍແມ່ນໄວ. ອັນນີ້ຄືເຄື່ອງເຮົາມີລະຫັດເນາະ ກໍເລີຍມັນໃຫ້ໃສ່ລະຫັດໜ້າຈໍຂອງເຮົານີ້ເນາະ ລະຫັດໜ້າຈໍເຮົາແບບນີ້ເນາະ. ລະຫັດໜ້າຈໍທ່ານຜູ້ຊົມແບບໃດກໍໃຫ້ໃສ່ແບບນັ້ນເນາະ ແລ້ວມັນກໍຊິຜ່ານໄປ. ຕອນນີ້ມີແຕ່ລໍເນາະ. ນີ້ເນາະ ສຳເລັດລຽບຮ້ອຍເນາະ. ຫຼັງຈາກນັ້ນໃຫ້ວາດຂຶ້ນຈັ່ງຊີ້ເນາະ ແລ້ວມາເຂົ້າ App Store ນີ້ເນາະ. ເຮົາຊິມາໂຫຼດເບິ່ງເດ້ບາດນີ້ເນາະ. ອັນນີ້ແອັບເຮົາມີແລ້ວ ເຮົາຊິມາໂຫຼດເບິ່ງແອັບໃດແອັບໜຶ່ງເນາະ. ດຽວຊິພິມເບິ່ງເນາະ ຊິມາລອງໂຫຼດເບິ່ງແອັບ ແອັບອີ່ຫຍັງ ແອັບໃດແອັບໜຶ່ງກໍໄດ້ເນາະ. ເອົາເປັນເກມບໍ່ເນາະ ລອງເບິ່ງເປັນເກມເນາະ. Free Fire ລອງເບິ່ງເນາະ ເອົາລອງກົດໄປເນາະ. ຫຼັງຈາກນັ້ນເຂົາຊິເທື່ອງຂຶ້ນມາແບບນີ້ເນາະ ໃຫ້ຕິດຕັ້ງເນາະ ຕິດຕັ້ງເລີຍ. ຫຼັງຈາກນັ້ນເຂົາກໍຊິໃຫ້ໃສ່ລະຫັດໂຕເຮົາຕັ້ງໃນເບື້ອງຕົ້ນຫັ້ນແຫຼະເນາະ. ເອົາໃສ່ລະຫັດເຂົ້າໄປເລີຍເນາະ ນີ້ເນາະ ໄປຕໍ່ເລີຍ ນີ້ເນາະ. ຖ້າມັນຂຶ້ນຈັ່ງຊີ້ກໍຄືໄດ້ເນາະ ມີແຕ່ມັນເຕັມແລ້ວ ແລ້ວກໍໃຊ້ໄດ້ເລີຍເນາະ. ສຳລັບຄລິບນີ້ເນາະ ຝາກໄວ້ພຽງສ່ຳນີ້ເນາະ. ຖ້າວ່າຄລິບດີມີປະໂຫຍດກໍໂປດກົດແຊແບ່ງປັນໝູ່ຄູ່ເນາະ. ຂອບໃຈຫຼາຍໆ.